ຊີວິດການເປັນຢູ່ກໍດີຂຶ້ນ, ໄດ້ໃຊ້ຈ່າຍທຸກມື້. ເພາະເຮົາອອກງານມື້ໃດ ເຮົາກໍໄດ້ເງິນມື້ນັ້ນເດ້. ສິນຄ້າກໍມີລົດ L52 ໜຶ່ງຄັນ, ແລ້ວກໍມີລົດດູດເຂົ້າສອງຄັນ, ມີ 70 ແລ້ວກໍ 93 ແລ້ວກໍເຄື່ອງອັດເຟືອງເຄື່ອງໜຶ່ງ. ເພາະວ່າເຫັນເພິ່ນໂຄສະນາເນາະ, ຢາກລອງຂອງໃໝ່ວ່າມັນແຮງ ປະຢັດນ້ຳມັນ. ໃຊ້ L50 ກໍຕອນນີ້ໄດ້ຂາຍໄປແລ້ວ, ໄດ້ລົງເຟສຂາຍເນາະ, ຂາຍລົງຄືນດຽວ ຕື່ນເຊົ້າມາກໍໄດ້ຂາຍເລີຍ. ມັນກໍແຮງ ປະຢັດນ້ຳມັນ ເພາະວ່າເວລາຕິດລົມມັນກໍສະປີດຂຶ້ນໄດ້ງ່າຍ, ມັນເຮັດໄດ້ຫຼາກຫຼາຍຢ່າງ. ໂອ້ ກໍດີ ດີຫຼາຍຢູ່, ດີຂຶ້ນຕ່າງເກົ່າເນາະ, ຄືວ່າເຮົາມີລົດມັນກໍມີລາຍໄດ້ເພີ່ມ, ຄືມີລົດໄຖນາ ຫຼືເຮົາກໍໄປໄຖນາຮັບຈ້າງ, ມີລົດກ່ຽວເຂົ້າ, ຍາມກ່ຽວເຂົ້າເຮົາກໍໄດ້ເຮັດທຸກລະດູການ, ກ່ຽວເຂົ້າແລ້ວກໍມີອັດເຟືອງເສີມ, ພໍເຮັດໃຫ້ລາຍໄດ້ເຮົາມັນມີ ແລ້ວກໍຊີວິດການເປັນຢູ່ກໍດີຂຶ້ນ, ໄດ້ໃຊ້ຈ່າຍທຸກມື້, ເພາະເຮົາອອກງານມື້ໃດ ເຮົາກໍໄດ້ເງິນມື້ນັ້ນເດ້. ແຕ່ກ່ອນຜ່ານມາກະຄືຢ່າງຈ້າງຄົນອື່ນກະໄລ່ລະ 500,000, ຖ້າເຮົາມາເຮັດເອງມັນກະປະຢັດລາຍຈ່າຍໄປ 400,000, ແລ້ວເຮົາຈ້າງຄົນອື່ນແລ້ວກະໄດ້ລໍເວລາ ຈັກໝູ່ຊິມາໃຫ້ບໍ່ມາ, ເລີຍໄດ້ຕັດສິນໃຈຊື້ລົດມາໃຊ້ເອງຫັ້ນນະ, ແລ້ວກະເຮັດໃຫ້ຊີວິດເຮົາເອົາດີຂຶ້ນໜ້ອຍໜຶ່ງ. ໂອ້ ກໍຢາກແນະນຳໃຫ້ຊື້ L5228 ເນາະ, ເພາະວ່າມັນແຮງ ແລະກະປະຢັດ ຄຸ້ມຄ່າ ແລະເຮັດວຽກກະວ່ອງໄວຂຶ້ນກວ່າເກົ່າເນາະ. ຖ້າວ່າໃຜສົນໃຈໃຫ້ຕັດສິນໃຈຊື້ເລີຍ.